ເປັນອີກມື້ໜຶ່ງທີ່ມີຄວາມໝາຍສຳລັບຄອບຄົວເຮົາ. ມື້ນີ້ເຂົາຈະມາຣີວິວຂຶ້ນເຮືອນໃໝ່ນ້າສາວເຂົາເອງ. ພິທີຂຶ້ນເຮືອນໃໝ່ແຫ່ຕັ້ງແຕ່ 4 ຫາ 5 ໂມງ ແລະ ສະພາບແຕ່ລະຄົນບໍ່ແມ່ນວ່າຕື່ນເຊົ້າໃດ໋ ຍັງບໍ່ໄດ້ນອນຕັ້ງແຕ່ມື້ຄືນ ແລະ ແນ່ນອນບໍ່ມີເຂົາຢູ່ໃນນັ້ນ ເພາະເຂົາບໍ່ໄດ້ຕື່ນໄປ. ກໍເລີຍເອົາຄລິບຈາກນ້າບ່າວມາຕັດໃຫ້ທຸກຄົນເບິ່ງ. ເຮັດພິທີແມ່ນເຮົາຈະເຊີນໝໍພອນມາສູດໃຫ້ເຮືອນຄ້ຳເຮືອນຄູນ ຢູ່ເຢັນເປັນສຸກ ຮັ່ງມີລ່ຳລວຍເງິນຄຳ. ກ່ອນຊິສູດເພິ່ນກໍຈະພາຍ່າງອ້ອມເຮືອນກ່ອນສາມຮອບ. ຕອນຍ່າງອ້ອມເຮືອນເພິ່ນກໍຈະໃຫ້ແບກກະຕ່າກະບຸງ ແລ້ວເຂົາບໍ່ຮູ້ລະອຽດວ່າມັນຕ້ອງມີຫຍັງແດ່ ແຕ່ວ່າເທົ່າທີ່ຈື່ໆ ໜ້າຈະມີພວກ ມີໝາກຫີນເງິນຫີນຄຳ ຄູນເງິນຄູນຄຳ ກະບຸງກະຕ່າ ອີ່ຫຍັງຫຼາຍໆຢ່າງທີ່ແບບມັນເປັນສິລິມົງຄົນ. ຫຼັງຈາກເຮົາເຮັດພິທີແລ້ວ ເຮົາກໍມາກຽມເຄື່ອງຮັບແຂກ. ອາຫານເຮົາກໍບໍ່ໄດ້ຕຽມຫຍັງຫຼາຍ ເພາະອາຫານເຮົາເປັນບຸບເຟ ເຊິ່ງເພິ່ນມີຜູ້ຮັບຈັດງານ ບໍ່ວ່າຈະເປັນງານດອງ ງານແຕ່ງ ຜູກແຂນ ຂຶ້ນເຮືອນໃໝ່ ມັນກໍແລ້ວແຕ່ວ່າເຮົາຈະຈັດງານນ້ອຍງານໃຫຍ່ສ່ຳໃດ ໂຕະເທົ່ານັ້ນເທົ່ານີ້. ອາຫານເພິ່ນກໍຈະໃຫ້ປະມານຫ້າເມນູ ສາມເມນູ ສີ່ເມນູ ແລ້ວແຕ່. ເພິ່ນກໍຈະມີໂຕະ ມີເຕັນໃຫ້ ແລະກໍຜ້າສາກໄວ້ສຳລັບບ່ອນຜູກແຂນ. ສ່ວນຖ້ວຍ ບ່ວງ ນ້ຳກ້ອນ ເພິ່ນກໍຈະຮັບໜ້າທີ່ໃນການຈັດການເອງໄປເລີຍ. ອາຫານມື້ນີ້ເຮົາຈະໄດ້ຢູ່ສີ່ເມນູ ເຂົ້າປຸ້ນ ລາກູ ສະເຕັກງົວ ແລະ ເປັດຕຸນ. ບອກເລີຍວ່າອາຫານເພິ່ນແຊບທຸກຢ່າງ. ຕອນນີ້ແຂກກໍເລີ່ມທະຍອຍມາແລ້ວ ເພາະວ່າເຮົາເຊີນແຂກປະມານ 10 ໂມງຂຶ້ນໄປ. ນີ້ຈ້າ ຕອນນີ້ແຂກຄົນສວຍກໍມາຮຽບຮ້ອຍຈ້າ ມາເປັນແຂກ ບໍ່ແມ່ນຊິມາຊ່ອຍງານໃດ໋ ມາເປັນແຂກຈ້າ. ຕອນນີ້ແຂກເພິ່ນກໍມາຜູກແຂນ ເອົາຂອງຂວັນຂຶ້ນເຮືອນໃໝ່ມາໃຫ້ ເລາະຊົມເຮືອນເລັກນ້ອຍ. ຫຼັງຈາກນັ້ນເຮົາກໍຮັບປະທານອາຫານທ່ຽງ ແລ້ວກໍມ່ວນເອັນຈອຍກັບການຟ້ອນລຳວົງ ເອົາ ເຮີບ ເຮີບ.